ທ່ານເຄີຍໄດ້ຍິນ ແລະ ຄຸ້ນຫູບໍ່ກັບຄຳວ່າຂົວສີທອງ ຫຼື ເອີ້ນວ່າຂົວເມືອງປາກງື່ມນັ້ນເອງເນາະ. ນີ້ແຫຼະນະທຸກທ່ານເນາະ ຂົວສີທອງ ຫຼືວ່າຂົວເມືອງປາກງື່ມ ກໍເປັນຈຸດໜຶ່ງເນາະ ເພິ່ນຈະມີເຂດ ເອີ້ນວ່າເປັນບ້ານເນາະ ຖິ່ນເກີດຂອງວີລະຊົນ ສີທອງ ເພິ່ນເລີຍໃສ່ຊື່ວ່າຂົວສີທອງນັ້ນເອງ. ນີ້ແມ່ນຂົວຂ້າມນ້ຳງື່ມເນາະ ເມືອງປາກງື່ມນັ້ນເອງ. ໃນໄລຍະນີ້ກໍຖືວ່າລະດັບນ້ຳງື່ມຂຶ້ນເດ້ເນາະ ເປັນລະດູຝົນທາງລາວເຮົາເດ້ທຸກທ່ານເນາະ ກໍບໍ່ຕິດອກເນາະ. ແລ້ວກໍສຳລັບໂຄງການທີ່ໃນວິດີໂອທີ່ຜ່ານມາເນາະ ໄດ້ນຳສະເໜີ ກໍແມ່ນການກໍ່ສ້າງປັບປຸງຂະຫຍາຍເສັ້ນທາງເລກທີ 13 ໃຕ້ເນາະ ຊ່ວງກິໂລແມັດທີ 11 ກິໂລແມັດທີ 71 ເນາະ ຂອງນັບຕັ້ງແຕ່ເມືອງໄຊທານີ ເມືອງປາກງື່ມ ແລ້ວກໍຫາສົ້ນທາງດ້ານນັ້ນເນາະ. ອັນນີ້ເຮົາກໍຍັງມາເຫັນຢູ່ເນາະ ໃນທາງດ້ານ ສ່ວນທາງດ້ານນີ້ ແລ້ວກໍໃນການກໍ່ສ້າງຂອງເພິ່ນກໍຖືໄດ້ວ່າ ຍັງຢູ່ໃນການປັບປຸງ ແລ້ວກໍຂະຫຍາຍຢູ່ເນາະ ໃນການເຮັດທໍ່ລະບາຍນ້ຳເນາະ ການໃສ່ດິນໃສ່ອັນນັ້ນໄປຕື່ມອີກເນາະ. ໃນໄລຍະນີ້ການນຳໃຊ້ເສັ້ນທາງເສັ້ນນີ້ກໍຈະພົບຄວາມຫຍຸ້ງຍາກຢູ່ເນາະ ໃນການກໍ່ສ້າງຂອງເພິ່ນເນາະ. ເປົ້າໝາຍຂອງຂ້າພະເຈົ້າມື້ນີ້ກໍຈະແມ່ນໄປພາທຸກທ່ານເນາະ ໄປເຮັດບຸນກາບໄຫວ້ສັກກາລະບູຊາໃນສ່ວນເນາະ ວັດເປັນພະທາດມິ່ງຂວັນເນາະ ຂອງຊາວເມືອງປາກງື່ມເນາະ ກໍຄືວັດຖິ່ນສ້ອຍນັ້ນເອງເດີ. ບ້ານໜອງຂຽດເນາະ ບອກວ່າເຂົ້າໄປທາງດ້ານນັ້ນ ໂອ້ ເຈືອກເນາະ ເຈືອກ ເຈືອກ ເຈືອກທາງ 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 ກາຍນີ້ໄປໜ້ອຍໜຶ່ງ. ອັນນີ້ຈະເປັນໂຮງຮຽນ ເຮົາກໍຈະເຈີສາລາເນາະ ຟາກທາງກ້ຳຂວາມື ແລ້ວກໍຈະເຈີຕູບເນາະ ແລ້ວເຮົາກໍຈະລ້ຽວເຂົ້າ ກາດ ອຶບ ອຶບ ໂອ້ ພາ ໜ້າເຮືອນຜູ້ໃດເອົາເສັ້ນທາງເກົ່ານີ້ຖືວ່າຕ່ຳໄດ໋ບັດນີ້ເນາະ. ສັງເກດເບິ່ງໄດ້ພຸ້ນເນາະ ເພິ່ນຄູນໜ້າທາງຂຶ້ນອີກ. ໃຊ້ເວລາອອກມາເກືອບ 2 ຊົ່ວໂມງເນາະ ຈຶ່ງມາຮອດນີ້. ອຶບ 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 ໄດ້ຮອດທາງເຂົ້າແລ້ວເນາະ ສຳລັບເສັ້ນທາງທີ່ເຮົາຈະໄປວັດຖິ່ນສ້ອຍເນາະ. ນີ້ຈະຂຽນວ່າທາງໄປບ້ານໜອງຂຽດ ເຮົາເຂົ້າທາງດ້ານນີ້ເລີຍ. ເພິ່ນບອກວ່າໃຫ້ເຂົ້າມາທາງດ້ານນີ້ ນີ້ບ້ານໜອງຂຽດ ຟາມພູຕາເວັນ. ນີ້ທ່ານໃດບໍ່ຮູ້ເສັ້ນທາງເນາະ ກໍມາຕາມນີ້ເດີເນາະ. ສຳລັບທ່ານໃດທີ່ຈະເດີນທາງມາວັດຖິ່ນສ້ອຍ ນີ້ທາງດ້ານນີ້ເນາະ ພຸ້ນເນາະ ເດີ່ນບັກກວ້າງໆເລີຍ. ເຂົາເຈົ້າຈະເຮັດປູກກ້ວຍໃສ່ຕິນີ້ເນາະ. ນີ້ມີວາງທໍ່ວາງລະບົບ ທາງດ້ານນີ້ຈະແມ່ນເປັນສວນກ້ວຍ. ອຶບ ອຶບ ເສັ້ນທາງ ນີ້ສວນກ້ວຍເຂົາເຈົ້າເນາະ. ສ່ວນອັນນີ້ເຂົາເຈົ້າຕັດແລ້ວແຕ່ງກິ່ງແຕ່ງໜໍ່ໃໝ່ເກີດໃໝ່ເດ. ໃນສວນເຮົາເຮີຟົງ ຫຸ້ມຫໍ່ຈຳກັດເນາະ. ໂອ້ ມີບໍລິສັດຢູ່ໃນພີ້ອີກ. ອັນນີ້ຈະແມ່ນເປັນສວນຟາມຕາເວັນເດ້ນີ້ເນາະ. ສະຖານທີ່ທ່ອງທ່ຽວແຕ່ເກົ່າແຕ່ກີ້ເພິ່ນໄດ໋ນີ້ເນາະ ເພິ່ນຈະສ້າງເປັນສະຖານທີ່ທ່ອງທ່ຽວ ຟາມຕາເວັນ. ທາງເນາະ ທາງແຍກເຂົ້າທາງໃຫຍ່ໆເລີຍທຸກທ່ານເນາະ. ແລ້ວຂັບຕາມທາງແດງມາເລີຍ ແລ້ວມາເຈີສາມແຍກທາງດ້ານນີ້ ເຮົາຈະສັງເກດເຫັນວ່າເພິ່ນຈະຂຽນເອົາໄວ້ວ່າພະທາດຖິ່ນສ້ອຍເນາະ 6.1 ກິໂລແມັດ. ກໍເຂົ້າມາຕາມທາງເລີຍເນາະ. ນີ້ເພິ່ນບອກເຂົ້າໄປດ້ານໃນນີ້ ແລ້ວກໍຄືວ່າທາງນັ້ນຈະເປັນບ້ານໜອງຂຽດເນາະ. ໄປທາງດ້ານນັ້ນເຮົາຈະບໍ່ໄປເນາະ ເຮົາຈະເຂົ້າມາທາງດ້ານນີ້ ນີ້ບ້ານປາກງື່ມ 5 ກິໂລແມັດເນາະ. ນະ ເສັ້ນທາງກໍຊິເປັນປະມານນີ້ເລີຍ ເຂົ້າມາທາງດ້ານນີ້. ນີ້ທ່ານໃດທີ່ຢາກຈະມາເນາະ ນຳຂ້າພະເຈົ້າມາໄດ້ເລີຍ. ໃຊ້ເວລາຈັກນາທີ 5 ນາທີເນາະ ຈາກປາກທາງເຂົ້າມາ. ອັນນີ້ຈະແມ່ນເປັນໂຮງຮຽນນີ້ເນາະ ໂຮງຮຽນປະຖົມສົມບູນປາກງື່ມ. ງຮຽນປະຖົມສົມບູນ ໂອ້ ຢູ່ເທິງພຸ້ນເນາະ. ບ້ານແບບຢ່າງ ພື້ນທີ່ສາທາລະນະສຸກເນາະ ເຂົ້າມາ ໂອ້ ມັນກໍຈະເປັນບ້ານໃຫຍ່ຢູ່ເນາະທຸກທ່ານ. ເຮືອນແຕ່ລະຫຼັງກໍຈະເປັນເຮືອນວິລລາແບບນີ້. ບ້ານປາກງື່ມເນາະ ອັນນີ້ແມ່ນບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນເດີທຸກທ່ານ. ແຕ່ຍັງນອນຢູ່ໃນນະຄອນຫຼວງວຽງຈັນຢູ່ເນາະ. ເຂົ້າມາທາງດ້ານໃນພີ້ແລ້ວ ເຮົາກໍຈະເຫັນລັກສະນະຂອງບ້ານເຮືອນເຂົາເຈົ້າເນາະ ກໍຈະແມ່ນອາໄສຢູ່ກັບທຳມະຊາດນີ້ເນາະ. ພື້ນທີ່ການປູກຝັງກໍໃຊ້ເປັນໃນສ່ວນຂອງພືດເສດຖະກິດເນາະ ກໍຄືແມ່ນຢາງພາລາ ແລ້ວກໍເປັນສວນເຂົ້າ ເປັນສວນພືດຜັກເນາະ ແລ້ວກໍເປັນທົ່ງນາ ເປັນໄຮ່ນັ້ນເອງ. ນີ້ເປັນຮ້ານຄ້າ ນີ້ເຂົ້າມານີ້ ໃນສ່ວນຂອງທາງດ້ານນີ້ ບ້ານເຮືອນກໍຈະແມ່ນບໍ່ໄດ້ຢູ່ຕິດກັນຫຼາຍເນາະ ຈະຢູ່ແບບງຽບໆໄດ້ເນາະ. ເຂົ້າມາທາງດ້ານໃນພີ້ແລ້ວ ບ້ານເຮືອນກໍໄດ້ ເຮືອນແບບຄົນລາວແບບເກົ່າເຮົາກໍຈະເປັນລັກສະນະປະມານນີ້. ທາງດ້ານເທິງເປັນເຮືອນໄມ້ ທາງດ້ານລຸ່ມເປັນເຮືອນກໍ່ເນາະ ແບບຄົນລາວເຮົາ. ໂອ້ ເພິ່ນມີສວນໝາກແຕງເນາະ ແຕ່ວ່າບັນຍາກາດດີໆເນາະ. ເຂົ້າມາຮອດພີ້ເລີຍນະ ບ້ານເຮືອນຂອງເພິ່ນກໍຈະແມ່ນມີບ້ານດຽວອີກໄດ໋ນີ້ທຸກທ່ານເນາະ. ຢູ່ໃນຈຸດນີ້ຫັ້ນນະ ແມ່ນມີບ້ານດຽວ. ເພິ່ນບອກວ່ານີ້ ຈຸດນີ້ມີປ້າຍບອກ ນີ້ ນ້ຳສອງສີ ພະທາດຖິ່ນສ້ອຍ ມາທາງດ້ານນີ້ ນັ້ນກໍຈະເຂົ້າໄປຊຸມຊົນບ້ານຄືກັນ. ດຽວເຂົ້າໄປວັດກ່ອນເນາະ ແລ້ວອອກມາຈຶ່ງຊິພາທຸກທ່ານເລາະບ້ານນີ້. ເຮົາເຂົ້າມາ ສາມແຍກບາດນີ້ ໜ້າຈະແມ່ນທາງດ້ານນີ້ ແມ່ນບໍ່? ຖາມແດ່ ພະທາດຖິ່ນສ້ອຍໄປທາງນີ້ຫວາ? ຂີ່ຊື່ເລີຍເນາະ. ໂອເຄ ໂອ້ ຢາກຈະຢູ່ໃນພື້ນທີ່ຂອງບ້ານເນາະ. ໂອ້ ບ້ານໃຫຍ່ໄດ໋ນີ້ນະ ບ້ານໃຫຍ່ ບ້ານໃຫຍ່ເລີຍເນາະທຸກທ່ານນີ້ ບໍ່ແມ່ນບ້ານນ້ອຍເລີຍເນາະ. ໂອ້ ປະໂທ້ ທາງ ນີ້ ບໍ່ໃຫ້ຂີ່ມາຊື່ນີ້. ເຮົາເຂົ້າມາໃນນີ້ກໍຈະເຫັນເປັນບ້ານ ເປັນເຮືອນເນາະ ເປັນເຮືອນຊຸມຊົນໃຫຍ່ເລີຍແຫຼະເນາະ. ເດ ຮອດແລ້ວ ເຫັນແລ້ວ ເຫັນແລ້ວ. ເພິ່ນບອກວ່າມີນ້ຳສອງສີ ແລ້ວກໍພະທາດຖິ່ນສ້ອຍ. ຮອດແລ້ວ. ເຮົາມາຮອດບໍລິເວນປະຕູໂຂງເຂົ້າແລ້ວເນາະ. ອຸ້ຍ ຂົນໜາວລຸກ ຍາດເລີຍ. ໄປຕໍ່ອີກເນາະ ໃນສ່ວນນີ້ແມ່ນເອີ້ນວ່າເປັນວັດບ້ານເນາະ ຢູ່ດ້ານເທິງ ເປັນວັດເກົ່າແກ່ ວັດພະທາດເກົ່າແກ່ຫັ້ນລະ ແມ່ນຢູ່ດ້ານລຸ່ມພີ້ເນາະທຸກທ່ານນີ້. ຂີ່ມາເລື້ອຍໆ ເພິ່ນບອກວ່າ ຂີ່ຕາມນີ້ມາເລື້ອຍໆ. ອັນນີ້ຈະເປັນບ້ານແລ້ວເນາະ ໂອ້ ບ້ານເຮືອນເຂົາຫຼັງໃຫຍ່ເນາະ ເປັນຊຸມຊົນໃຫຍ່ເລີຍເນາະ ຊຸມຊົນເກົ່າ ຊຸມຊົນແກ່ເລີຍແຫຼະເນາະ. ຕັ້ງແຕ່ພຸ້ນແຫຼະເນາະ ມີມາຕັ້ງແຕ່ໃດ ຕັ້ງແຕ່ຍັງບໍ່ທັນໄດ້ເລີ່ມມີການປົດປ່ອຍຫຍັງບໍ່ ອັນນັ້ນ ເພິ່ນວ່າເປັນຊຸມຊົນ ເປັນໝູ່ບ້ານມາຕັ້ງແຕ່ໃດຢູ່ແລ້ວເນາະ ສຳລັບບ້ານປາກງື່ມ ເມືອງປາກງື່ມເນາະ. ອັນນີ້ເປັນພາບບັນຍາກາດທີ່ຂ້າພະເຈົ້າພາທຸກທ່ານມາຮັບຊົມນຳກັນ. ອັນນີ້ເຮົາມາເສັ້ນທາງຫຼັກກໍຄືເຂົ້າມານີ້ເນາະ ຂ້າພະເຈົ້າໄປໂຄ້ງເຂົ້າໄປທາງນັ້ນ ສ່ວນທາງດ້ານນັ້ນ ເພິ່ນບອກວ່າມີຈຸດຊົມສອງຈຸດເດີເນາະ ເຂົ້າມາທາງດ້ານໃນນີ້ເນາະ. ອັນນີ້ອອກມາເສັ້ນທາງໃຫຍ່ ມັນຈະຢູ່ສ່ວນບ້ານພີ້ເນາະ ສຳລັບພະທາດດັ່ງກ່າວນັ້ນ ຢູ່ທາງໃຫຍ່ນີ້ ຈະມີຈຸດແຍກເນາະ ຈະມີຈຸດຊົມນ້ຳສອງສີ ກໍຄືຈຸດຫວ່າງກີ້ນີ້ ກໍຄືມີພະທາດຄືກັນ ແຕ່ເປັນໃນສ່ວນຂອງວັດໃໝ່. ຖ້າເປັນວັດເກົ່າແລ້ວແມ່ນຢູ່ດ້ານລຸ່ມພີ້ ເພິ່ນບອກວ່າ ຂີ່ຫຍັບລົງມາລຸ່ມພີ້ເລີຍ ຢູ່ໂຊນບ້ານ. ໂອ້ ເປັນບ້ານໃຫຍ່ເດ້ເນາະ ບໍ່ແມ່ນບ້ານນ້ອຍເດ້ນີ້ນະທຸກທ່ານເນາະ. ສຳລັບບ້ານນີ້ພຸ້ນນະ ກໍຈະມີທາງໃນເມືອງນີ້ເພິ່ນມາຢູ່ເລື້ອຍຢູ່ເນາະ ຕາມທີ່ສອບຖາມທາງພໍ່ຕູ້ກັບແມ່ຕູ້ທີ່ເພິ່ນນັ່ງຫຍິບດອກໄມ້ຢູ່ຫວ່າງກີ້ນີ້ ເລົ່າໃຫ້ຟັງວ່າກໍມີມາຢູ່ ເຂົ້າມາໂຊນທາງດ້ານໃນພີ້ເນາະ. ຂ້າພະເຈົ້າຄິດວ່າແມ່ນອັນວັດນັ້ນເນາະ ບໍ່ແມ່ນເນາະ ເພິ່ນບອກວ່າອັນນັ້ນເປັນວັດໃໝ່ ວັດໃນບ້ານ ແຕ່ວ່າພະທາດເກົ່າທີ່ເຮົາໝາຍເຖິງພະທາດຖິ່ນສ້ອຍ ແລ້ວແມ່ນຢູ່ດ້ານລຸ່ມພຸ້ນ ເພິ່ນບອກວ່າ. ພາທຸກທ່ານຂັບລົດເລາະລົງມາເບິ່ງບັນຍາກາດ. ອອກມາຕ່າງຖິ່ນໄດ້ມາເຫັນຫຼາຍໆຢ່າງເນາະ. ທ່ານຜູ້ຊົມທ່ານໃດເນາະ ເຄີຍອາໄສຢູ່ໃນຖິ່ນນີ້ ບ້ານນີ້ ອາດຈະໃນພື້ນທີ່ນີ້ເນາະ ກະພິມຄອມເມັນບອກຂ້າພະເຈົ້າແດ່ເນາະ. ເດ ພະທາດຖິ່ນສ້ອຍເນາະ 300 ແມັດ ນີ້ເຂົ້າໄປດ້ານນີ້ ທາງນີ້ພີ້ເນາະ ມາເປັນສວນຂອງເພິ່ນ. ອໍ ນີ້ໜ້າຈະແມ່ນກຳແພງວັດແລ້ວນີ້ເນາະ. ໄດ້ເຫັນແລ້ວ ຕິດກັນກັບແຄມແມ່ນ້ຳຂອງເລີຍ ນ້ຳຂອງ ນ້ຳງື່ມເນາະ ປາກງື່ມ ຈຸດສິ້ນສຸດເນາະຂອງປາກງື່ມ ບ້ານປາກງື່ມເນາະ ກະໄດ້ມາຈາກເມືອງປາກງື່ມ ກະໄດ້ມາຈາກຊື່ນີ້ແຫຼະເນາະ. ປາກງື່ມ ປາກງື່ມກໍຄືຢູ່ຈຸດນີ້. ອໍ ເຂົາບໍ່ມາບໍ່ຮູ້ໄດ໋ນີ້ເນາະທຸກທ່ານ. ບໍ່ຮູ້ບໍ່ເຫັນນະເນາະ ຄັນບໍ່ມານີ້ກໍໄດ້ເນາະ. ນີ້ມາຮອດແລ້ວ ພະທາດເຈດີຖິ່ນສ້ອຍ. ໂອ້ ຄົນໜາວລຸກຊຽບເລີຍ ມາຮອດຈຸດນີ້. ນີ້ ປະຕູໂຂງເຂົ້າວັດ ວັດພະທາດຖິ່ນສ້ອຍ. ບັນຍາກາດພາຍໃນວັດ ມາຖືກແລ້ວເດ້ບັດນີ້ທຸກທ່ານເນາະ ຖືກແລ້ວ. ເມື່ອກີ້ນີ້ມາບໍ່ຖືກ ເປັນລົດຄັນນີ້ແຫຼະນຳມານຳກັນ. ວັດທີ່ວ່າ ສອງແຜ່ນດິນລາວ ແລະ ໄທ ມີນ້ຳຂອງຂວາງກັ້ນເອົາໄວ້. ທຸກທ່ານແນມໄປເຫັນໃກ້ໆພຸ້ນບໍ? ອັນນັ້ນຈະແມ່ນເປັນເວີນພະສຸກ ແລະ ເປັນພະທາດພະສຸກນັ້ນເອງ ຢູ່ໃນຕຳບົນກຸດບົງເນາະ ອຳເພີໂພນພິໄສ ຈັງຫວັດໜອງຄາຍ ແລະ ຟາກທາງດ້ານນີ້ກໍຈະແມ່ນເປັນຝັ່ງລາວ ເອີ້ນວ່າບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນນັ້ນເອງ. ແລະ ຈຸດນີ້ນະ ຈະມີໜຶ່ງວັດເນາະ ທີ່ເປັນວັດສັກສິດຂອງທາງເມືອງປາກງື່ມ ແລະ ເປັນສິ່ງທີ່ເຄົາລົບ ແລະ ສັດທາມາແຕ່ຍາວນານ ແລະ ມີເປັນອີກໜຶ່ງຈຸດທີ່ມີເລື່ອງລາວປະຫວັດຄວາມເປັນມາຂອງທາງລາວ ແລະ ໄທແມ່. ຈຸດນີ້ເອງ ເຮົາຈະແນມຟາກທາງນັ້ນ ຈະເຫັນເປັນຊຸມຊົນຂະໜາດໃຫຍ່ເນາະ ຂອງທາງຝັ່ງອຳເພີໂພນພິໄສ ຈັງຫວັດໜອງຄາຍ ທາງປະເທດໄທນັ້ນເອງ ແລະ ອັນນີ້ຈະແມ່ນເປັນສາຍແມ່ນ້ຳຂອງ ແລະ ນອກຈາກນີ້ເນາະ ຢູ່ທີ່ບ້ານປາກງື່ມ ຈຸດທີ່ຂ້າພະເຈົ້າຢືນຢູ່ນີ້ເນາະ ຈະມີເປັນຈຸດຕັດລະຫວ່າງນ້ຳງື່ມກັບນ້ຳຂອງໃສ່ກັນເດ້ທຸກທ່ານ. ດຽວອັນນີ້ຈະແມ່ນເປັນວັດພະທາດຖິ່ນສ້ອຍເດີທຸກທ່ານ ວັດພະທາດຖິ່ນສ້ອຍເນາະ ຢູ່ທີ່ບ້ານປາກງື່ມ ເມືອງປາກງື່ມ. ນີ້ຄືພາບບັນຍາກາດພາຍໃນວັດ. ຂ້າພະເຈົ້າໄດ້ມີໂອກາດເດີນທາງມາ ນະ ສະຖານທີ່ດັ່ງກ່າວນີ້ເນາະ ເພື່ອມາສັກກາລະບູຊາດ້ວຍຄວາມເຊື່ອນັ້ນເອງເນາະ. ຂ້າພະເຈົ້າເຊື່ອ ແລ້ວກະເຊື່ອ 100% ເລີຍເນາະທຸກທ່ານ ສຳລັບຢູ່ໃນວັດນີ້. ຫວ່າງກີ້ນີ້ຂ້າພະເຈົ້າໄດ້ໄປໄຫວ້ ແລ້ວກະຂໍພອນຢູ່ໃນຫໍຫຼັກເມືອງ ທາງໃນສ່ວນຂອງທາງດ້ານນີ້. ດຽວຊິພາທຸກທ່ານຍ່າງໄປເບິ່ງ ແລ້ວໄດ້ອະທິຖານກັບກ້ອນຫີນເອົາໄວ້ເນາະ. ສິ່ງທີ່ມັນບໍ່ໄດ້ ຍົກບໍ່ຂຶ້ນ ກໍຄືບໍ່ຂຶ້ນອີ່ຫຼີເດ້ທຸກທ່ານເນາະ. ດຽວຊິພາທຸກທ່ານຍ່າງມາເບິ່ງທາງດ້ານຈຸດນີ້ ສັກສິດອີ່ຫຼີເດີທຸກທ່ານ. ອັນນີ້ດ້ວຍຄວາມເຊື່ອເນາະ ຂອງບຸກຄົນເດີທຸກທ່ານ, ແຕ່ວ່າຂ້າພະເຈົ້າມາແລ້ວຮູ້ສຶກວ່າມັນສັກສິດອີ່ຫຼີເດ້. ທາງດ້ານຈຸດນີ້ນີ້ເພິ່ນວ່າເປັນຫໍ ເປັນເສົາຫຼັກເມືອງຂອງເພິ່ນເນາະ ທີ່ເພິ່ນສ້າງຕັ້ງແຕ່ສະໄໝເຈົ້າເສດຖາທິລາດເລີຍ. ບັນຍາກາດຢູ່ບໍລິເວນພາຍໃນວັດນີ້ ຂ້າພະເຈົ້າວ່າມັນ ເຢັນໆເນາະ ເພາະວ່າມັນກໍມີຕົ້ນໄມ້ຫຼາຍ ແລ້ວກໍຫ່າງຈາກນີ້ໄປກໍຊິປະມານ 1 ຫຼື 2 ກິໂລນີ້ເນາະ ກໍຈຶ່ງຮອດເວີນສຸກ ເວີນສຸກຢູ່ຟາກທາງດ້ານນັ້ນ ອັນນັ້ນຈະແມ່ນເປັນເວີນສຸກ ແລ້ວກໍຈະມີນ້ຳສອງສີນີ້ເດ້ທຸກທ່ານເນາະ ທີ່ຂ້າພະເຈົ້າເວົ້າໄປຫວ່າງກີ້ນີ້ ກໍຄືອັນນີ້ຈະເປັນຫໍພະຍາຈັນທະບູລີເນາະ ອັນນີ້ເປັນກ້ອນຫີນເນາະ ທີ່ຂ້າພະເຈົ້າຍົກຫວ່າງກີ້ນີ້ ໄດ້ອະທິຖານເອົາໄວ້ວ່າ ຖ້າວ່າສິ່ງໃດທີ່ຂ້າພະເຈົ້າບໍ່ໄດ້ເນາະ ຂໍໃຫ້ຍົກບໍ່ຂຶ້ນເນາະ ໜັກຄືດັ່ງຫີນ ບໍ່ຂຶ້ນອີ່ຫຼີເນາະ ຖ້າສິ່ງໃດທີ່ໄດ້ ຂໍໃຫ້ຍົກຂຶ້ນ ໃຫ້ເບົາຄືດັ່ງນຸ່ນຝ້າຍ ແມ່ນຍົກຂຶ້ນ. ແລ້ວຈຸດນີ້ນີ້ເພິ່ນສ້າງເອົາໄວ້ນີ້ເນາະ ເພິ່ນຈະຂຽນເອົາໄວ້ວ່າ ໃນທາງດ້ານນີ້ເນາະ ເພິ່ນຂຽນເອົາໄວ້ວ່າ ວັດພະທາດເຈດີສາມັກຄີທຳຖິ່ນຊອຍເນາະ ເມືອງວຽງຖິ່ນຊອຍເນາະ ສ້າງຂຶ້ນປີ ຄ.ສ. 1568 ເນາະ ຫາ ຄ.ສ. 1570 ເນາະ ໂດຍແມ່ນພະເຈົ້າໄຊຍະເສດຖາທິລາດສ້າງເອົາໄວ້ນັ້ນເອງເນາະ. ອັນນີ້ແມ່ນປະຫວັດ ແລະກະຄວາມເປັນມາ. ດຽວຊິພາທຸກທ່ານມາຍ່າງຊົມພາບບັນຍາກາດເນາະ ພາຍດ້ານໃນຂອງວັດນີ້ ແລ້ວກະຈຸດທີ່ເປັນໄຮໄລ ຈຸດທີ່ເດັ່ນທີ່ສຸດກໍຄືແມ່ນເປັນພະທາດຖິ່ນຊອຍນີ້ເນາະ. ເລື່ອງລາວປະຫວັດສະຕໍຣີເລື່ອງເກົ່າໆນີ້ ຖ້າເຮົາໄປຄົ້ນຫາໃນໂລກອິນເຕີເນັດ ເຮົາກໍຈະໄດ້ຮູ້ວ່າກ່ອນໜ້ານີ້ເນາະ ກ່ອນທີ່ຍັງບໍ່ທັນໄດ້ມີການແບ່ງດິນແດນ ແລະກະຍັງບໍ່ທັນໄດ້ມີການກວາດຕ້ອນຄົນທີ່ຢູ່ຝັ່ງກຳນີ້ໄປຢູ່ຝັ່ງກຳນັ້ນຫັ້ນນະ ແຖວທາງນີ້ແມ່ນເຮົາກໍຄືແຜ່ນດິນດຽວກັນເນາະ ຕອນທີ່ຍັງບໍ່ທັນໄດ້ມີການແບ່ງດິນແດນນັ້ນເອງ. ອັນນີ້ແມ່ນລັກສະນະເນາະຂອງພະທາດຖິ່ນຊອຍເດີທຸກທ່ານ ກໍຊິເປັນປະມານນີ້ເລີຍ ເປັນພະທາດທີ່ສັກສິດ ແລ້ວກໍເປັນພະທາດທີ່ມາຂໍພອນ ແລ້ວແຕ່ສ່ວນຫຼາຍເນາະ ຕາມທີ່ຂ້າພະເຈົ້າໄດ້ໄປເຫັນມາ ເພິ່ນກໍເວົ້າວ່າສຳເລັດຜົນ. ແລ້ວຂ້າພະເຈົ້າກໍຕື່ນເຊົ້າມາ ພໍດີມື້ນີ້ຖືກມື້ວັນສິນເນາະ ສິນ 15 ຄ່ຳ ແຕ່ບໍ່ຮູ້ວ່າເປັນຫຍັງເນາະ ຈິດໃຈຢາກຈະມາວັດນີ້ ມາວັດນີ້ເນາະ ທັງໆທີ່ຂ້າພະເຈົ້າຢູ່ທີ່ນະຄອນຫຼວງວຽງຈັນເດ້ ຢູ່ທີ່ນະຄອນຫຼວງວຽງຈັນເນາະ ໄລຍະທາງມານີ້ກໍ 90 ກວ່າຫຼັກພຸ້ນເດ້ເນາະທຸກທ່ານເນາະ ແຕ່ວ່າຢາກຈະມາເນາະ ກໍເລີຍຕັດສິນໃຈມາ. ນີ້ລັກສະນະເນາະຂອງພະທາດນີ້ເປັນພະທາດເກົ່າແກ່ ໂດຍໂຄງສ້າງອີ່ຫຍັງຕ່າງ ເພາະວ່າຈະສັງເກດເຫັນຢູ່ທາງຝັ່ງລາວເຮົາເປັນພະທາດຖິ່ນຊອຍ ແລ້ວກໍຝັ່ງໄທທາງດ້ານນັ້ນເນາະ ກໍມີລັກສະນະຄືກັນເດ້ທຸກທ່ານເນາະ. ດຽວຂ້າພະເຈົ້າຊິພາທຸກທ່ານເບິ່ງຮັບຊົມເນາະ ແລ້ວກໍເບິ່ງບັນຍາກາດໂດຍລວມ ແລ້ວກໍທາງຝັ່ງຄຳນັ້ນນຳ ແລ້ວຈາກນັ້ນກໍຊິພາທຸກທ່ານໄປເບິ່ງນ້ຳສອງສີເນາະ ຢູ່ທາງດ້ານລຸ່ມ ທາງດ້ານໃນບ້ານພຸ້ນເດີທຸກທ່ານ. ອັນນີ້ຈະແມ່ນເປັນລັກສະນະຂອງພະທາດຖິ່ນຊອຍເນາະ ຢູ່ທີ່ບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນເດີເນາະ. ອອກຈາກນະຄອນຫຼວງວຽງຈັນມາກະປະມານ 80 ຫຼືວ່າ 90 ຫຼັກນີ້ແຫຼະທຸກທ່ານເນາະ ເຂົ້າມາໃນພີ້ໜ້ອຍໜຶ່ງເດ້ ແລ້ວກະຕິດກັນກັບສາຍແມ່ນ້ຳຂອງ ແລ້ວກະຕິດກັນກັບປາກງື່ມເນາະ ຂຶ້ນຊື່ວ່າປາກງື່ມເດ້ທຸກທ່ານ. ດຽວຊິພາທຸກທ່ານໄປເບິ່ງເນາະ ວ່ານ້ຳສອງສີກໍຄືຈຸດເຊື່ອມກັນລະຫວ່າງປາກງື່ມນັ້ນເອງ ນີ້ເດ້ທຸກທ່ານເນາະ. ລອງມາເບິ່ງເດີທຸກທ່ານເນາະ ທ່ານໃດມີຄວາມເຊື່ອ ທ່ານໃດຢາກຈະມາສຳຜັດ ຢາກຈະມາຮຽນຮູ້ ຢາກມາກໍມາລອງເບິ່ງເດີທຸກທ່ານ. ອັນນີ້ແມ່ນບັນຍາກາດເນາະ ຢູ່ພາຍດ້ານໜ້າຈັ່ງຊີ້ ເພິ່ນກໍຈະມີຈຸດໃຫ້ເຮົາບູຊາ ແລ້ວກໍຂໍພອນເນາະ. ຂ້າພະເຈົ້າຂໍພອນໄປກໍຂໍໃຫ້ສຸຂະພາບຮ່າງກາຍເນາະ ມີອັນໃດທີ່ເຈັບ ອັນໃດທີ່ເປັນຢູ່ ກໍຂໍໃຫ້ຊ່ວງໃຫ້ຫາຍໃຫ້ເຊົາເນາະ. ເລື່ອງເງິນເລື່ອງຄຳຈັ່ງຊີ້ ເຮົາກໍສາມາດຫາໄດ້ຢູ່ເນາະ ແຕ່ວ່າຖ້າສຸຂະພາບເຮົາບໍ່ແຂງແຮງ ກໍຄືເຮັດຫຍັງກໍບໍ່ໄດ້ນັ້ນເອງເນາະ. ຂ້າພະເຈົ້າເລີຍຂໍພອນໃຫ້ສຸຂະພາບເຂັ້ມແຂງ ແລ້ວກໍແຂງແຮງເນາະ. ສິ່ງໃດທີ່ເຈັບ ສິ່ງໃດທີ່ເປັນຢູ່ ກໍຂໍໃຫ້ຊ່ວງໃຫ້ຫາຍໃຫ້ເຊົາເດີ. ທຸກທ່ານລອງມາເບິ່ງເດີ ຂ້າພະເຈົ້າວ່າເຫັນຜົນອີ່ຫຼີດອກ ເຫັນຜົນຍ້ອນທີ່ຂ້າພະເຈົ້າໄປຍົກກ້ອນຫີນຫວ່າງກີ້ນີ້ແຫຼະເນາະ ຮູ້ສຶກວ່າເຫັນກັບຄວາມຮູ້ສຶກເລີຍເນາະ ກັບສິ່ງທີ່ຂໍໄປຫັ້ນນະ. ອັນນີ້ເດີທຸກທ່ານເນາະ ລັກສະນະເນາະຂອງພະທາດຖິ່ນຊອຍເດີ ເປັນປະມານນີ້. ພາລູກນ້ອງພາໝູ່ພາຄູ່ນີ້ໄປຢູ່ນຳນາ ນາແຖວວັດຖິ່ນຊອຍນີ້ເດ້ ນາແຖວໜອງກຸງນີ້ນະ. ທີ່ມັນຢູ່ທີ່ມັນນ້ຳຖ້ວມເລື້ອຍເນາະ ກໍໄປພຸ້ນມັນນ້ຳບໍ່ຖ້ວມ. ກໍໄປຢູ່ນຳນາ ແລ້ວເພິ່ນບໍ່ກ່າວເລີຍໃນປະຫວັດວ່າໄປຢູ່ນຳນາ ແລ້ວຈັກເພິ່ນຊິໄປໃສມາໃສກໍເລີຍ. ແຕ່ວ່າຄົນລາວໄປຢູ່ພຸ້ນເນາະ. ໄປຢູ່ນຳນາແມ່ນ. ແຕ່ກີ້ກໍຝັ່ງນັ້ນກໍເປັນຄົນລາວເດ້ ຝຣັ່ງມາແບ່ງໃຫ້ໄທຫວ່າງໜຶ່ງນີ້ເດ້ ວ່າຕີກັນຢູ່ທ່າແຂກ ກໍເລີຍເສຍໄປຢູ່ໄປວ່າຫຼາຍຄົນທີ່ເຮົາຍັງ. ແຕ່ແມ່ນ ພວກຄົນລາວເຮົາໄປຢູ່ນຳໄຮ່ນຳນາ ກໍຖືວ່າໄດ້ເປັນຄົນຝັ່ງນັ້ນເລີຍ. ເພາະວ່າໄຮ່ນາຢູ່ພຸ້ນເດ້. ແຕ່ວ່າເຂົາເຈົ້າບໍ່ປະແລ້ວ ເຂົາເຈົ້າໄດ້ເປັນຄົນໄທເລີຍ ເປັນອີສານເລີຍ. ແລ້ວກໍວັດນີ້ກໍປະເປັນວັດຮ້າງສ້າງກໍ່ຢູ່ບັກໂດນແຫຼະ ຄ່ອຍມາຮອດລຸ້ນຍຸກສະໄໝ ພໍ່ຂ້ອຍເກີດມານີ້ຕິບໍ ພໍ່ຂ້ອຍເກີດມາ ພໍ່ຂ້ອຍຕາຍກໍ 105 ປີ. ພໍ່ຂ້ອຍເກີດມາ ພໍ່ຂ້ອຍໃຫຍ່ມາກໍມາມີພະມາຢູ່ນີ້ ເພິ່ນກໍມາບວດພະໃຫ້ພໍ່ຂ້ອຍຢູ່ນີ້ ກິນເງິນນີ້ລະ. ໃໝ່ກວ່ານີ້ບໍ່ ຊິເກົ່າກວ່ານີ້ກໍບໍ່ຈັກ. ຕອນນັ້ນຍັງພໍ່ໄທກັບຍັງພໍ່ແພດມາຢູ່ ຄູໄທຄູແພດມາຢູ່ ກໍໄດ້ 10 ປາຍປີ 20 ປີ ເພິ່ນກໍໜີໄປບ່ອນອື່ນ ເປັນວັດຮ້າງອີກ. ແຕ່ມາຮອດ ເພິ່ນປົດປ່ອຍໄປ 1975 ເປັນຫຍັງໄປ ເງິນປົດປ່ອຍມາກໍປີ 1975 ປີ 1978 ນີ້ແຫຼະ ພະປູພະຂາວຍ່າງມາແຕ່ແປຕິມ ແລ້ວກໍຍ່າງມາໄດ້ 5 ບາດ ຮອຍຕີນມັນນີ້ນະ. ໄດ້ 5 ບາດເນາະ. ມາ 5 ບາດ 20 ນີ້ ເພິ່ນກໍເອົາມາບອກເດັກນ້ອຍ ເພິ່ນລ້າງຕີນຢູ່ຫັ້ນ ເດັກນ້ອຍເລີກແຕ່ໂຮງຮຽນມາ ແຕ່ກີ້ມັນເປັນຮົ້ວເປັນສວນ ເຂົາເຈົ້າມາຢູ່ນຳຮົ້ວນຳສວນ ໄທຮ້ອຍເອັດ ໄທກາລະສິນນະ ມາຢູ່ນີ້ນະ. ເຂົາເຈົ້າມາຂໍຢູ່ນະ ບອກເດັກນ້ອຍພວກເຂົາເລີກໂຮງຮຽນມາຕອນແລງວ່າ ໃຫ້ສູບອກພໍ່ບອກແມ່ສູເດີ ຮັກສາສິນຫ້າໄວ້ໃຫ້ດີເດີ ວ່າຊັ້ນ. ແລ້ວກໍລ້າງຕີນແລ້ວມັນກໍຍ່າງໄປ ເດັກນ້ອຍກໍແລ່ນໄປເອີ້ນພໍ່ມາເບິ່ງ ກໍເຫັນຍ່າງເຂົ້າໄປໃນພະທາດຫັ້ນນະ ກໍຈັກວ່າໄປໃສ ປູພະຂາວຫັ້ນນະ. ບາດນີ້ຖ້າຂ້ອຍມາສັນລະສູດໄລຍະນີ້ຢູ່ໃນປະຫວັດ ແລ້ວກໍຊິແມ່ນປູພະຂາວ ອາດຈະແມ່ນເຖນຄຳພັນຫັ້ນ ເຖນຄຳພັນນະ ຄົນເຖົ້າຄືໄທເຮົາດຽວຂ້ອຍນີ້ນະ ມາບວດເປັນເຖນຢູ່ນີ້ ແຕ່ມາໂລ້ນຮົ່ມຂາວວ່າຊັ້ນຊະ. ແລ້ວກໍບໍ່ວ່າເພິ່ນຕາຍແລ້ວ ເພິ່ນກໍຊິມາເປັນປູພະຂາວ. ວິນຍານເພິ່ນກໍຊິຢູ່ຫັ້ນເນາະ. ແລ້ວແມ່ປ້າບຸນຈັນຫັ້ນກໍແມ່ນຜູ້ເພິ່ນມາຄ້ຳເຖນຄ້ຳຫັນເພິ່ນຢູ່ນີ້ ຫຼືວ່າເປັນຜູ້ໃກ້ຊິດຕິດແທດຂອງພະເຈົ້າໄຊຍະເສດຖານະ ແຕ່ງແລນແຕ່ງງາຍໃຫ້ທະຫານເຈົ້າເສດຖາກິນນະ ໄລຍະກ່ອນ. ເອີ້ນວ່າສະຫະພັນແມ່ຍິງ ສະຫະພັນເຈົ້າພາສາເພິ່ນນີ້ນະ ວ່າເພິ່ນມາສ້າງກໍໄດ້ພະທາດນີ້ ໄດ້ສິນນີ້ ແລ້ວກໍເຮັດກຳແພງອ້ອມວັດນີ້ ແລ້ວປຸກອາຮາມນ້ອຍໄວ້ໄລຍະໜຶ່ງ ມີກຳແພງອ້ອມ ເນື້ອທີ່ດິນນະ 9 ເຮັກຕາ ພຸ້ນແຫຼະ ສຳຫຼວດທຳອິດນະ. ບໍ່ແຄບ ບໍ່ງໍ ບໍ່ນ້ອຍປານໃດດອກ ເພາະວ່ານ້ຳເຮັດກັນເຈື່ອນ ຫວ່າງໜຶ່ງຫັ້ນນ້ຳທີ່ໃດ ມັນເທມຮອດທີ່ໃດ. ແຕ່ຂ້ອຍເຮັດໃບສະເໜີໄປຫາລັດຖະບານ ຫານາຍົກ ແມ່ນລະນະ ຫວ່າງພໍ່ເຖົ້າສີສະຫວາດ ແກ້ວບຸນພັນ ເປັນນາຍົກເດ້ ເພິ່ນລະໃຫ້ມາເຮັດໃບ ເອົາແບບ ແລ້ວກໍດຽວນີ້ສູງກວ່າທາງວັດເໜືອເດ້ ບາດນີ້ນະ ບາດນີ້ນ້ຳຂອງຂຶ້ນຈົນເບັ່ງໆ ກໍບໍ່ຖ້ວມບັດນີ້ຫັ້ນ. ບໍ່ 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 ປີຫວ່າງຖ້ວມຫຼາຍໆ ຫວ່າງປີຫຼັງ ສອງປີຫຼັງມາ ມັນກໍຮອດແຕ່ນີ້ນະ ຮອດຫົນທາງນີ້ ບໍ່ຂຶ້ນມາທາງນີ້ນະ. ຄືປີ 95 ກໍບໍ່ຖ້ວມແມ່ນບໍ່? ບໍ່. ໂອ້ ຕະກີ້ຖ້ວມຫວາ? ບໍ່ຖ້ວມນະ. ແຕ່ຫຼາຍໆປີມັນຖ້ວມແລ້ວນີ້. ປີ 66 ມັນບໍ່ຖ້ວມນະ ຖ້ວມກໍພໍຊິສ່ຳພຽງຫົວເຂົ່າຫົວຂານີ້ແຫຼະ. ກຸ່ມໝໍແມ່ນ້ອງເສຍກຳເນີດນີ້ຮູ້ຈັກ ໝໍຄວາຍເສຍບໍ່ ລູກເຕົ້າບໍ່ເຫັນບໍ່ ເພິ່ນກໍມາບ້າມາບົນກໍໄດ້. ເປັນປີເລີຍນະ ເພິ່ນຕັ້ງວັດນີ້. ຕັ້ງປີ 1568 ບວກລົບໝົດເລີຍ ເພາະວ່າ 400 500 ປີແລ້ວນີ້. ກໍມັນ 500 ປີແລ້ວລະ. ຕະກີ້ກໍຊິທາງຍາກເນາະ. ແລ້ວມາຮອດປີ 1921 22 ນີ້ນະ ປີ 2021 22 ນະ ກໍນຳມາປະຕິສັງຂອນພະທາດນີ້ຂຶ້ນໄດ້ແລ້ວລະ ຄົນກໍມາຫຼາຍ ຄົນກໍມາຍົກຍອດຊ່ອຟ້າ ມາບູຊົມບູຊາ ມາໄຫວ້ມາສາ. ມາຮອດປີ 1923 ນັ້ນ ກໍມີແຂກມີຄົນເຂົ້າມາ ມາຮອດປີ 1924 ນັ້ນ ເກີດດັງຂຶ້ນຫຍັງວະ. ດັງປີ 1924 ນີ້ເດ້ ດັງຫຼາຍມານີ້ນະ. ແຕ່ວ່າຈະໄປພັດທະນາແລ້ວກໍປີ 1924 25 26 ຕະກີ້ວ່າ ໂອ້ຍ ລົດເຂົ້າມາແລ້ວ ລົດພວກເຈົ້າມາຍາມຝົນກໍຄານັ້ນນຳເດີນ ສຸກກໍຈະເພິ່ນຈະມີ ອັນນີ້ມາມີສັດທາມາບ້າມາບຸນ ເຂົາເຈົ້າກໍໄດ້ໝາກໄດ້ຜົນ ເຂົາເຈົ້າກໍຊ່ວຍ ຊ່ວຍເນາະ ຊ່ວຍຫ້າ ຊ່ວຍສິບ ຊ່ວຍແສນ ຊ່ວຍລ້ານກັນນັ້ນແຫຼະ. ກໍເລີຍມາເຮັດນີ້ ເຮັດປູຊິມັງນີ້ ແລ້ວກໍເຮັດນັ້ນ ຂົວແດ່ ແລ້ວກໍມາເຮັດກຳແພງ ມັນເຮັດວັດນີ້ນະ ມັນ ແລ້ວກໍມາຂຸດ ຂຸດນ້ອຍ ຂຸດຫຍັງຢູ່ເລາະ ອັນນີ້ສາມສີ່ຂຸດໃຫ້ແລ້ວກໍຂຸດໜຶ່ງກໍຂຸດ 300 ປາຍລ້ານ ຂຸດຢູ່ແຕ່ໃຕ້ນີ້ ຂຸດໃຫ້ຍາພໍ່ສີ. ແລ້ວແມ່ຂາວກໍມາຈຳສິນຢູ່ບໍ່ນີ້? ບໍ່ ຕະກີ້ມີແລ້ວບໍ່? ກໍຈະມີອີກໜຶ່ງພະທາດ ກໍຄືຢູ່ໃນວັດບ້ານທີ່ເພິ່ນສ້າງໃໝ່ພຸ້ນເນາະ. ອັນນີ້ເປັນວັດເກົ່າ ວັດເກົ່າຂອງເພິ່ນ ວັດປ່າເນາະ. ລັກສະນະກໍຈະເຫັນເປັນປ່າປະມານນີ້ເລີຍ. ແລ້ວກະເວົ້າເຖິງຄວາມເຊື່ອເນາະ ເລື່ອງຂອງພະຍານາກອີ່ຫຍັງຕ່າງໆນະ ເພິ່ນກໍຈະຂຶ້ນຢູ່ນີ້ແຫຼະເນາະທຸກທ່ານ. ແລ້ວກະເວົ້າເຖິງໃນເລື່ອງຂອງປະຫວັດກ່ຽວກັບພະສຸກແມ່ນບໍ່? ພະສຸກກໍຄືການສ້າງພະສຸກໃນລູກຂອງພະເຈົ້າໄຊຍະເສດຖາເນາະ ເພິ່ນສ້າງພຸດທະຮູບຫັ້ນນະ ມີພະສຸກ ພະໄສ ພະເສີມແມ່ນບໍ່? ພະໄສກະ ເພິ່ນເອົາຂ້າມໄປທາງຝັ່ງນັ້ນເນາະ. ຖ້າເວົ້າເຖິງກ່ຽວກັບຕຳນານຂອງພະສຸກຫັ້ນນະ ດຽວຂ້າພະເຈົ້າຊິໄປຄົ້ນຫາຂໍ້ມູນເນາະ ກ່ຽວກັບຕຳນານຂອງພະສຸກ. ລອງເບິ່ງລັກສະນະຂອງສິມ ເປັນປະມານນີ້ເລີຍ. ອັນນີ້ເພິ່ນຈະມີໃຫ້ເຮົາບູຊາເນາະ ເຮົາບູຊາໄດ້ດອກ. ນີ້ດຽວກໍຊິພາທຸກທ່ານເນາະ ອອກໄປໃນຈຸດທີ່ເອີ້ນວ່າ ນ້ຳສອງສີເນາະ. ບັນຍາກາດ ລອງອອກຈາກນີ້ໄປໜ້ອຍໜຶ່ງເນາະ ເຂົ້າໄປໃນບ້ານກໍຈະແມ່ນເປັນນ້ຳສອງສີນັ້ນເອງ. ນີ້ບັນຍາກາດພາຍໃນວັດ. ເຢັນດີເລີຍເນາະ ຢູ່ໃນພື້ນທີ່ນີ້ຮູ້ສຶກວ່າອາກາດເຢັນຫຼາຍ. ແຖວນີ້ກໍຈະມີເປັນກຸຕິພະອາຈານ ທັງພະອາຈານ ແລ້ວກໍຄູບາເພິ່ນເນາະ ໃນສ່ວນຕ່າງໆ. ມີສາລາ ສຳລັບນ້ຳສອງສີລະແມ່ນເປັນລະຫວ່າງນ້ຳຂອງກັບນ້ຳງື່ມເນາະ ມາປະຈົບໃສ່ກັນເດີ ຢູ່ທາງເທິງພຸ້ນເນາະ. ດຽວຂ້າພະເຈົ້າຊິພາທຸກທ່ານໄປອີກ ໄປເບິ່ງອີກເນາະ. ຟາກທາງດ້ານນີ້ຈະແມ່ນເປັນທາງຕຳບົນກຸດບົງ ຕຳບົນກຸດບົງເນາະ ອຳເພີໂພນພິໄສ ຈັງຫວັດໜອງຄາຍເນາະ ທາງດ້ານນັ້ນ ທີ່ເຮົາຈະມັກເຫັນວ່າມື້ອອກພັນສາແລ້ວ ມີບັ້ງໄຟພະຍານາກຂຶ້ນ ບັ້ງໄຟພະຍານາກຂຶ້ນເນາະ ກໍຄືຢູ່ພື້ນແຖວນີ້ແຫຼະເນາະ ທຸກທ່ານເນາະ. ເຮົາເຫັນກັນເດ້ ທຸກທ່ານແນມຈາກຈຸດນີ້ໄປ ມັນກໍຈະເປັນເວີນພະສຸກຢູ່ດ້ານລຸ່ມພຸ້ນເນາະ ສຳລັບເວີນພະສຸກຢູ່ພຸ້ນເລີຍ. ຖ້າເບິ່ງຈາກ Google Map ກໍຄືຫ່າງຈາກຈຸດນີ້ໄປ ກໍບໍ່ໄກເດ້ທຸກທ່ານເນາະ ຂ້າພະເຈົ້າເບິ່ງຈາກ Google Map ເນາະ. ສຳລັບເວີນພະສຸກນັ້ນ ຕຳນານເນາະ ເລື່ອງເລົ່າແຕ່ກີ້ແຕ່ກ່ອນແຖວນີ້ກໍຄືເປັນພື້ນທີ່ການຄ້າຂາຍເນາະ ລະຫວ່າງທັງສອງຊາດເຮົານີ້ແຫຼະເນາະ. ແຕ່ກ່ອນຍັງບໍ່ທັນໄດ້ມີການແບ່ງດິນແດນ ແລ້ວເພິ່ນມີການກວາດຕ້ອນເນາະ ຄົນທາງຝັ່ງນີ້ໄປຢູ່ທາງຝັ່ງນັ້ນ ໃນສະໄໝແຕ່ກີ້ນັ້ນເອງ. ພາບບັນຍາກາດ ທ່ານອາດຈະເຄີຍໄດ້ຍິນ ແລະ ໄດ້ຮູ້ຈັກເນາະວ່າ ສາຍນ້ຳງື່ມເປັນສາຍນ້ຳທີ່ໃຫຍ່ ແລະ ສຳຄັນທີ່ສຸດໃນ ສປປ ລາວ ມີຄວາມຍາວ 354 ກິໂລແມັດ ແລະ ທ່ານໄດ້ຮູ້ບໍ່ວ່າຈຸດສິ້ນສຸດຂອງສາຍນ້ຳງື່ມນີ້ຢູ່ຈຸດໃດເນາະ? ກໍຄືພາບທີ່ທຸກທ່ານເຫັນນີ້ເອງເນາະ ກໍຄືແມ່ນຈຸດສິ້ນສຸດຂອງປາກນ້ຳງື່ມນັ້ນເອງ ແລ້ວກໍເປັນສາຍນ້ຳເນາະ ທີ່ປະຈົບໃສ່ກັນລະຫວ່າງ ນ້ຳຂອງກັບນ້ຳງື່ມກາຍເປັນນ້ຳສອງສີເນາະ ທີ່ເຮົາຈະໄດ້ຍິນບົດເພງທີ່ວ່ານ້ຳສອງສີ ກໍຄືຢູ່ຈຸດທີ່ຂ້າພະເຈົ້າຢືນຢູ່ນີ້ແມ່ນບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນ ແລະກໍຢູ່ທາງດ້ານຫຼັງເນາະ ຂອງວັດສະຫວ່າງສີບຸນເຮືອງ ບ້ານປາກງື່ມ ເມືອງປາກງື່ມ. ນີ້ກໍຄືເປັນພາບບັນຍາກາດເນາະ ຢູ່ໃນຈຸດນີ້ເອງ. ກໍຖືໄດ້ວ່າເປັນຈຸດທີ່ມີເຫດການທີ່ສຳຄັນທີ່ເກີດຂຶ້ນໃນອະດີດເນາະ ກໍຄືຫຼາຍໆທ່ານອາດຈະເຄີຍໄດ້ຍິນກ່ຽວກັບຕຳນານຂອງພະສຸກ ພະໄສ ພະເສີມແມ່ນບໍ່? ອັນນີ້ກໍຄືແມ່ນເປັນຈຸດທີ່ເກີດເຫດເນາະ ໃນອະດີດເນາະ ທີ່ເພິ່ນເຄີຍເລົ່າເອົາໄວ້ວ່າເປັນຈຸດທີ່ເວີນພະສຸກທີ່ແທ້ຈິງເນາະ ຕາມການອັນເຊີນເນາະ ຂອງພະສຸກນັ້ນເອງເນາະ ທີ່ລ່ອງແພ ກໍຄືຈະຂ້າມນ້ຳງື່ມ ກໍຄືຝັ່ງທາງລາວເຮົານີ້ເອງເນາະ ຈະຂ້າມໄປທາງຝັ່ງໄທ ແລ້ວເກີດແພຂອງພະສຸກນັ້ນແຕກ ແລ້ວກະຈົມລົງຢູ່ສາຍນ້ຳຂອງ ຈົນຮອດປັດຈຸບັນນີ້ເນາະ ຍັງບໍ່ທັນພົບເຫັນເລີຍວ່າພະສຸກຫັ້ນເພິ່ນໄປຢູ່ໃສນັ້ນເອງເນາະ. ນີ້ກໍຄືພາບບັນຍາກາດຢູ່ຈຸດ ສະນ້ຳສອງສີເດີທຸກທ່ານເນາະ ກໍຄືຢູ່ໃນຈຸດນີ້ເອງ. ແລະນອກຈາກນີ້ເນາະ ຊຸມຊົນນີ້ຂ້າພະເຈົ້າໄດ້ມາສຳຜັດແລ້ວ ເປັນຊຸມຊົນທີ່ເອີ້ນວ່າໃຫຍ່ ແລ້ວກໍມີເລື່ອງເລົ່າ ແລ້ວກໍເປັນຊຸມຊົນຕຳນານເລີຍແຫຼະເນາະ ມີມາແຕ່ໃດໆໄຫນແລ້ວເນາະ. ແລ້ວນອກຈາກນີ້ເນາະ ຈຸດທີ່ຂ້າພະເຈົ້າຢືນຢູ່ນີ້ກໍຄືຝັ່ງລາວເນາະ ກໍຄືແມ່ນບ້ານປາກງື່ມ ເມືອງປາກງື່ມແມ່ນບໍ່? ນະຄອນຫຼວງວຽງຈັນເນາະ ແລ້ວກໍກົງກັນຂ້າມກັບທາງຝັ່ງນັ້ນເນາະ ກໍຄືຊິແມ່ນຂຶ້ນກັບທາງດ້ານຂອງຕຳບົນບົງກຸດເນາະ ອຳເພີໂພນພິໄສເນາະ ຈັງຫວັດໜອງຄາຍເນາະ. ທາງຟາກທາງດ້ານນັ້ນເນາະ ກໍຄືຈະແມ່ນທາງຝັ່ງໄທເນາະ. ນີ້ກໍຄືເປັນຄັ້ງທຳອິດ ແລ້ວກໍຂ້າພະເຈົ້າບໍ່ຄິດເລີຍເນາະວ່າຊິມີໂອກາດເນາະ ໄດ້ມາເຫັນ ໄດ້ມາຮອດຈຸດນີ້ ວ່າຊິມາໄດ້ເຫັນຈຸດສິ້ນສຸດເນາະ ຂອງແມ່ນ້ຳງື່ມ ແລ້ວກໍໄດ້ມາເຫັນນ້ຳສອງສີທີ່ແທ້ຈິງເດີ. ກໍຄືມີໂອກາດເນາະ ໄດ້ມາພະທາດຖິ່ນສ້ອຍເນາະ ແລ້ວກໍໄດ້ຂີ່ລົດມາ ແລ້ວກໍຈຶ່ງໄດ້ມາເຫັນດັ່ງກ່າວນີ້ເອງເດີທຸກທ່ານ. ຈຸດນີ້ເນາະ ກໍຄືທີ່ເພິ່ນເວົ້າຫັ້ນເນາະ ເປັນຈຸດນ້ຳວົນເນາະ ຕົງຈຸດປະທະນັ້ນ ທີ່ເຮັດໃຫ້ເຮືອແພແຕກເນາະ. ຖ້າວ່າທ່ານໄດ້ເຫັນເປັນຮູບແຕ້ມເນາະ ໄດ້ເຫັນເລື່ອງລາວ ເລື່ອງຂອງປະຫວັດຈັ່ງຊີ້ເນາະ ກໍຈະໄດ້ເຫັນລາຍລະອຽດທີ່ແທ້ຈິງເນາະ. ອັນນີ້ຂ້າພະເຈົ້າກໍເວົ້າໃຫ້ຟັງແບບພື້ນໆເນາະ ກ່ຽວກັບສິ່ງທີ່ເກີດຂຶ້ນໄດ໋. ແຕ່ວ່າບັນຍາກາດຢູ່ນີ້ມັນຮົ່ມລື່ນດີໄດ໋. ແລ້ວກໍທາງນັ້ນຈະເປັນວັດເນາະ ທາງດ້ານນັ້ນ ທາງວັດສະຫວ່າງເນາະ ເປັນວັດໃໝ່. ຢູ່ນີ້ຫັ້ນເປັນຕາມທີ່ມີຜູ້ເຖົ້າເພິ່ນເວົ້າໃຫ້ຟັງເນາະ ເພິ່ນບອກວ່າແຕ່ກ່ອນທາງຝັ່ງດ້ານນີ້ເນາະ ກໍມີທັງລາວແລະໄທນີ້ແຫຼະເນາະ ທຸກທ່ານເນາະ ຢູ່ຮ່ວມກັນ ເປັນຊຸມຊົນຂອງຄົນໄທ. ຫຼັງຈາກມີການແບ່ງດິນແດນເນາະ ຫຼັງຈາກກ່ອນທີ່ຈະມີການແບ່ງດິນແດນ ມີການກວາດຕ້ອນເນາະ ຄົນລາວນະ ທີ່ຢູ່ທາງເມືອງ ທາງຊຽງຂວາງເນາະ ແລ້ວກະທາງລຽບແຄມແມ່ນ້ຳຂອງນີ້ ໄປຢູ່ຟາກທາງຝັ່ງນັ້ນ ແລ້ວກະເກີດມີການແບ່ງດິນແດນກັນເກີດຂຶ້ນນັ້ນເອງເນາະ. ແລ້ວກະກາຍເປັນ ແລ້ວກະຄົນລາວກະເລີຍເຂົ້າມາຢູ່ ແລ້ວກະກາຍເປັນການແບ່ງຊາຍແດນລາວແລະໄທນັ້ນເອງ. ແລະນອກຈາກນີ້ເນາະ ທີ່ຢູ່ໃນຕົງນີ້ນີ້ ກໍຈະມີເປັນທາງຄົນໄທທີ່ເພິ່ນບໍ່ໄດ້ຂ້າມໄປທາງຝັ່ງນັ້ນນະ ເພິ່ນຢູ່ນີ້ກໍມີຢູ່ເດ້ເນາະ ກໍຍັງຢູ່ໃນໝູ່ບ້ານໃນຊຸມຊົນດັ່ງກ່າວນີ້. ອັນນີ້ຈະເປັນບ້ານປາກງື່ມ ເປັນບ້ານໃຫຍ່ເດ້ທຸກທ່ານເນາະ. ຢູ່ວ່າບ້ານນີ້ຫັ້ນ ວັດທີ່ສັກສິດ ພະທາດທີ່ສັກສິດເນາະ ກໍຄືເປັນພະທາດຊິງຊ່ອຍ ແລ້ວອັນນີ້ກໍເປັນອີກໜຶ່ງພະທາດນະ ທີ່ຢູ່ໃນນີ້ຄືກັນເດ້. ເຮົາມາກາບໄຫວ້ສັກກາລະບູຊາ ມາຂໍພອນໃຫ້ເຮົາສົມຈັ່ງຊີ້ຫັ້ນນະ ຢາກຄວາມຕັ້ງໃຈກໍມາໄດ້ເດີທຸກທ່ານເນາະ. ຢູ່ທີ່ບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນເນາະ. ໃຊ້ເວລາກໍປະມານ 2 ຊົ່ວໂມງກວ່າ ຫຼືວ່າ 3 ຊົ່ວໂມງໄດ້ເນາະ ແຕ່ໄລຍະທາງນີ້ກໍຊິປະມານ 80 ປາຍເນາະ ກິໂລແມັດນັ້ນເອງ. ອັນນີ້ກໍແມ່ນລັກສະນະເນາະ ຂອງພະທາດຢູ່ໃນວັດສະຫວ່າງສີບຸນເຮືອງນີ້ເນາະ. ແຕ່ວ່າວັດພະທາດຕິ່ງຊ່ອຍລະຈະຢູ່ຫຍັບລຸ່ມລົງໄປ ກາຍນີ້ລົງໄປປະມານ 500 ແມັດນີ້ແຫຼະເນາະ ກໍຈຶ່ງຈະແມ່ນຮອດພະທາດຕິ່ງຊ່ອຍເນາະ. ອັນນີ້ ດຽວຂ້າພະເຈົ້າພາທຸກທ່ານຊົມຄວາມສວຍງາມໃນຂອງພະທາດນີ້ກ່ອນ ແລ້ວກໍຈຶ່ງຊິພາທຸກທ່ານໄປຂີ່ລົດຊົມພາຍໃນໝູ່ບ້ານເນາະ. ງາມເດ້ເນາະທຸກທ່ານເນາະ ງາມຫຼາຍເນາະ ເປັນສິ່ງກໍ່ສ້າງເນາະ ຂອງຄວາມເຊື່ອນະເນາະ. ຂ້າພະເຈົ້າກໍຫາມີໂອກາດໄດ້ມາຄັ້ງທຳອິດເນາະ ມາໃນສະຖານທີ່ດັ່ງກ່າວນີ້ ແລ້ວກໍເປັນສິ່ງທີ່ໄດ້ເຫັນ ກໍ ກະເຄີຍເຫັນແຕ່ຢູ່ໃນຕຳລາຮຽນເນາະ ເຄີຍເຫັນແຕ່ຢູ່ໃນໂຊຊຽວຕ່າງໆເນາະ ບໍ່ຄິດວ່າຕົວເອງຊິໄດ້ມາວັດດັ່ງກ່າວນີ້ ແລ້ວກະບໍ່ຄິດເນາະວ່າຊິມາຮອດຈຸດທີ່ຕົວເອງເຄີຍຕັ້ງໃຈຢາກຈະມາ ແຕ່ບໍ່ໄດ້ມາຈັກເທື່ອເນາະ. ແຕ່ມື້ນີ້ເປັນຈັ່ງໃດບໍ່ຮູ້ເລີຍ ມີຄວາມຮູ້ສຶກຢາກຈະມາເນາະ ວັດພະທາດຖິ່ນສ້ອຍເນາະ. ຕື່ນມາແລ້ວຢາກຈະມາ ມີຄວາມຮູ້ສຶກແບບຢາກຈະມາຫັ້ນນະທຸກທ່ານເນາະ. ຢູ່ໆແລ້ວມັນຢາກຈະມາເອງຫັ້ນນະທຸກທ່ານເນາະ ມັນມີຄວາມຮູ້ສຶກປະມານນັ້ນ. ແລ້ວກໍມື້ນີ້ຖືກມື້ວັນສິນໃຫຍ່ແດ່ເນາະ ກໍເລີຍໄດ້ມາເລີຍຊະເນາະ. ກໍເລີຍແບບ ຄັນບໍ່ມາແລ້ວຈິດໃຈມັນແບບ ມັນຄິດຢູ່ຫັ້ນແຫຼະເນາະທຸກທ່ານນະ ກໍເລີຍມາເລີຍຊະເນາະ. ອັນນີ້ຈະແມ່ນເປັນສາລາເນາະ ທາງດ້ານຫຼັງຂອງວັດ ຈະເປັນລັກສະນະປະມານນີ້. ບັນຍາກາດຮົ່ມລື່ນດີເດ້ ໃນຊຸມຊົນນີ້ເຢັນສະບາຍເລີຍ ໃນສ່ວນຂອງທາງດ້ານນີ້ ສາລາ ໃນຟາກທາງດ້ານນີ້ຄືທີ່ທ່ານຮູ້ກັນແລ້ວເນາະ. ຂ້າພະເຈົ້າກໍຫາກະເຄີຍໄດ້ເຫັນ. ດຽວຊິພາທຸກທ່ານເນາະ ຂັບລົດອອກຈາກໃນຈຸດນີ້ ໃນສາລາວັດນີ້ເນາະ ໄປມາໃນສ່ວນຂອງທາງດ້ານລຸ່ມເນາະ ໄປເບິ່ງອ້ອມບັນຍາກາດພາຍໃນບ້ານນີ້ນຳກັນ. ນ້ຳສອງສີເດີທຸກທ່ານເດີ ນີ້ມີນ້ຳສອງສີເນາະ ນ້ຳສອງສີທີ່ແທ້ຈິງ ກໍຄືຢູ່ນີ້ເນາະ ຢູ່ບ້ານປາກງື່ມ ເມືອງປາກງື່ມ ນະຄອນຫຼວງວຽງຈັນ. ຈຸດສິ້ນສຸດຂອງແມ່ນ້ຳງື່ມ ຈຸດຕໍ່ໃສ່ກັບແມ່ນ້ຳຂອງ. ໄປ ດຽວໄປຂັບລົດເລາະເບິ່ງພາບບັນຍາກາດພາຍດ້ານໃນຂອງບ້ານປາກງື່ມນີ້ນຳກັນເນາະ ວ່າເປັນແນວໃດ. ໃນນີ້ກໍຄືຊິພາທຸກທ່ານນີ້ຂັບລົດເລາະລຽບນີ້ໄປເດ້ທຸກທ່ານເນາະ. ໃນຈຸດແຖວລຽບແຄມແມ່ນ້ຳງື່ມນີ້ ນີ້ຊຸມຊົນນີ້ ເພິ່ນກໍຈະເຮັດເປັນສາລາຮົ່ມເຢັນເດ້ ເພິ່ນມານັ່ງກິນເຂົ້າເນາະ ນັ່ງເຢັນນີ້ທຸກທ່ານ ອາກາດດີໆເດ້ ຢູ່ທາງນີ້ຫັ້ນນະ ຂ້າພະເຈົ້າອາກາດເຢັນສະບາຍ. ເອົ້າ ອັນນີ້ເປັນຮ້ານບັ້ງໄຟເພິ່ນຕົວນີ້ເນາະ ເພິ່ນກໍຈະຈູດບັ້ງໄຟເດ້. ເຮົາກໍຈະ ນີ້ ຈຸດທີ່ເຫັນຊັດເຈນໄດ້ເລີຍ ກໍຄືແມ່ນຈຸດນີ້ ນີ້ເຫັນແມ່ນ້ຳເລີຍບໍ່ທຸກທ່ານນີ້ເນາະ ເຫັນເປັນເວີນ ເປັນລັກສະນະຄືຮູບຫົວໃຈໄດ້ເດ້ ນີ້ທຸກທ່ານ ນີ້ມຸມນີ້ເນາະ ມຸມນີ້ຖືວ່າເປັນມຸມທີ່ເຫັນຊັດເຈນເລີຍ ກ່ຽວກັບນ້ຳສອງສີ ນີ້ ທາງນັ້ນ ທາງນີ້ຈະແມ່ນຝັ່ງລາວຢູ່ເດີ ທາງຝັ່ງນີ້ຝັ່ງລາວ ຝັ່ງນີ້ຝັ່ງໄທເນາະ ໃນລັກສະນະປະມານນີ້ເລີຍ. ເບິ່ງຢູ່ຜ່ານກ້ອງນີ້ຈະບໍ່ປານໃດເນາະ ແຕ່ວ່າເບິ່ງດ້ວຍສາຍຕານີ້ກໍຈະເຫັນຄັກຢູ່ເນາະ. ທາງດ້ານນັ້ນກໍຈະເຫັນວ່າມີເປັນພະທາດຄືກັນ ທາງນັ້ນຈະເປັນຊຸມຊົນໃຫຍ່ເນາະ ທາງກົງກັນຂ້າມກັບທາງຝັ່ງຂອງເຮົານີ້. ອັນນັ້ນເພິ່ນຈະເອີ້ນວ່າຕຳບົນບົງກຸ້ງໃຊ່ປະ ບົງກຸດເນາະ. ຫວ່າງກີ້ນີ້ເນາະ ຂ້າພະເຈົ້າລືມເນາະ ຂໍໂທດຂໍອະໄພເນາະ ຖ້າວ່າຜິດເດີ ແຕ່ວ່າຂຶ້ນກັບອຳເພີໂພນພິໄສ ຈັງຫວັດໜອງຄາຍເນາະ. ນີ້ເດ້ທຸກທ່ານເນາະ ຄືທຸກໆປີເນາະ ເຮົາກໍຈະໄດ້ຍິນຄຳວ່າຕຳນານພະສຸກພະໄຊ ແລະກະທຸກໆປີເຮົາກໍຈະໄດ້ເຫັນບັ້ງໄຟພະຍານາກຂຶ້ນເນາະ ກໍຄືແຖວໆພີ້ແຫຼະເນາະທຸກທ່ານ. ເສັ້ນທາງນີ້ ມີສາລາຮົ່ມເຢັນເດ້ ນີ້ເພິ່ນຈະມາອັນນັ້ນໃສ່ເນາະ ສ້າງສາລາໃສ່ ແລ້ວກໍຈະເປັນບ່ອນພັກເຊົາພັກຫຼິ້ນນີ້ ຂອງຄົນໃນຊຸມຊົນນີ້ ກິນເຂົ້າກິນນ້ຳນະ ວັນເຕົ້າໂຮມກັນພາຍໃນຊຸມຊົນ. ມັນເປັນໝູ່ບ້ານໃຫຍ່ເນາະ ເປັນບ້ານດຽວເນາະ ເປັນຊື່ວ່າບ້ານປາກງື່ມ ຢູ່ໃນນີ້ ເປັນບ້ານດຽວເລີຍ. ນີ້ ແຕ່ວ່າກະແສນ້ຳງື່ມເນາະ ທີ່ໄຫຼລົງມາຊີ້ ມັນກະຈະບໍ່ໄດ້ໄຫຼມາໄກເດ້ ແລ້ວກະຖືກນ້ຳຂອງເນາະ ກືນເອົາໄປເບິດເລີຍ. ລົງມາຮອດຈຸດນີ້ ແລ້ວກໍໄຫຼລ່ຽງລົງມາທາງດ້ານນີ້. ແມ່ນ ໄປພຸ້ນເຮົາກໍຈະເຫັນຄືກັນເນາະ ວິຖີຊີວິດຂອງສອງແມ່ ຂອງຜູ້ຄົນທາງຝັ່ງນີ້ ແລ້ວກໍຝັ່ງນັ້ນ ກໍຄືບໍ່ໄດ້ມີຄວາມແຕກຕ່າງກັນຫຼາຍເດ້ເນາະທຸກທ່ານ ກໍຊິໃກ້ຄຽງກັນເນາະ. ເບິ່ງລັກສະນະຂອງບ້ານເຮືອນ ກ້ອງໂກໂປຣມັນຊູມບໍ່ໄດ້ເນາະ ຄັນຊູມໄດ້ກໍຊິເຫັນລັກສະນະຂອງບ້ານເຮືອນຂອງຝັ່ງນັ້ນຢູ່ເນາະ. ເພິ່ນກໍຈະເຮັດຮົ້ວເຮັດສວນຄືກັນເນາະ ຄືກັບຝັ່ງນີ້ແຫຼະເນາະ ທາງດ້ານນີ້ ເຫັນນີ້ ບ້ານເຮືອນກໍຫຼັງງາມໆ ຫຼັງໃຫຍ່ໆ ກໍມີນະ ຢູ່ໃນນີ້ກໍໄດ້. ແລ້ວດຽວພາທຸກທ່ານເນາະ ຂັບລົດເຂົ້າໄປເບິ່ງບັນຍາກາດຂອງບ້ານເຮືອນເນາະ ພາຍດ້ານໃນ ອັນນີ້ນຳກັນ ກ່ອນທີ່ຈະກັບເນາະ. ຂ້າພະເຈົ້າຊິກັບພໍດີເລີຍ ບັດນີ້ອອກກັບໄປເນາະ ໄປວັດຖິ່ນສ້ອຍມາແລ້ວເນາະ ກຳລັງຊິອອກເມືອ. ເກັບພາບບັນຍາກາດພາຍໃນຊຸມຊົນນີ້ໃຫ້ທຸກທ່ານໄດ້ເຫັນນຳກັນ ລັກສະນະຂອງບ້ານເຮືອນທາງຝັ່ງນີ້ເນາະ. ເປັນຄົນທີ່ວ່າຄວາມຈຳບໍ່ປານໃດເນາະ ລືມງ່າຍທີ່ສຸດເລີຍເນາະ. ຂ້າພະເຈົ້າເປັນຄົນທີ່ວ່າມັກລືມ. ອຳເພີບົງກຸດແມ່ນບໍ່? ອຳເພີບົງກຸດ ຈັງຫວັດ ອຳເພີ ບໍ່ແມ່ນ ຕຳບົນເນາະ ຕຳບົນບົງກຸດ ອຳເພີໂພນພິໄສ ຈັງຫວັດໜອງຄາຍ ແມ່ນບໍ່ທຸກທ່ານ? ໂອ້ ຂໍໂທດຂໍອະໄພເດີເນາະທ່ານຜູ້ຊົມ ຫາວ່າຂ້າພະເຈົ້າເອີ້ນຊື່ຜິດ ແລ້ວກະເອີ້ນບໍ່ຖືກເນາະ ຂໍໂທດຂໍອະໄພຫຼາຍໆ. ມັນຍັງຄາຢູ່ໃນຫົວນີ້ເນາະ ແຕ່ແມ່ງເວົ້າບໍ່ອອກເນາະ. ນີ້ລັກສະນະຂອງບ້ານເຮືອນ ກະຊິມີເຮືອນ ແລ້ວກະມີຮົ້ວສວນເນາະ ປົນເປກັນໄປ ສະຫຼັບຊັບຊ້ອນເນາະ ຢ່າງນີ້. ໂອ້ ເພິ່ນເອົາແບ້ເຂົ້າຄອກແລ້ວຕອນສວຍ. ນີ້ບ້ານເຮືອນເນາະ ຂອງຢູ່ຝັ່ງດ້ານນີ້. ຈາກແຕ່ກ່ອນເນາະ ເຮົາກະເປັນອັນດຽວກັນນັ້ນແຫຼະເນາະ ຈຶ່ງເກີດມີການແບ່ງດິນແດນ ເກີດມີການແບ່ງຊາດເກີດຂຶ້ນເນາະ. ແຕ່ວ່າຄວາມທີ່ເປັນເລືອດເນື້ອເຊື້ອໄຂເນາະ ຄວາມທີ່ເປັນ ເອີ້ນວ່າກົກເຄົ້າຂອງເຮົາມາຈັ່ງຊີ້ນະ ມັນກະກ່ຽວຂ້ອງກັນເນາະ. ສິ່ງທີ່ຂ້າພະເຈົ້າເວົ້າຢູ່ນີ້ບໍ່ແມ່ນວ່າເວົ້າແບບວ່າຍຶດຕິດເດ້ເນາະ ຍຶດຕິດກັບອະດີດເດ້. ຂ້າພະເຈົ້າພຽງແຕ່ເວົ້າວ່າໃຫ້ນຳສະເໜີໃຫ້ໄດ້ຮັບຟັງເນາະ ຊື່ໆເນາະ. ແຕ່ວ່າຂ້າພະເຈົ້າກໍເປັນຄົນທີ່ຢູ່ກັບປັດຈຸບັນນັ້ນແຫຼະເນາະ ຈະບໍ່ໄດ້ຍຶດຕິດກັບໃນເລື່ອງຂອງອະດີດເນາະ. ແຕ່ວ່າສິ່ງທີ່ມັນເປັນມາ ມັນເປັນແນວນັ້ນເນາະ ກະເປັນການບອກເລົ່າ ແລ້ວກະເປັນປະຈັກໃຫ້ເຮົາໄດ້ເຫັນຫັ້ນນະທຸກທ່ານເນາະ. ອອກມາແລ້ວເນາະ ອອກຈາກຊຸມຊົນ ອອກຈາກໝູ່ບ້ານມາ ແຕ່ເພິ່ນກໍຈະຢູ່ກັນແບບນີ້ເນາະ ສຳລັບໝູ່ບ້ານນີ້ຫັ້ນນະ ຊຸມຊົນແຫ່ງນີ້ນະ ມັນກະຖືວ່າກະຢູ່ຮ່ວມກັນໄດ້ເນາະ. ມີຫຍັງກະແບ່ງປັນກັນເນາະ ພາຍໃນຊຸມຊົນ ພາຍໃນໝູ່ບ້ານຈັ່ງຊີ້ຫັ້ນເນາະ. ບ້ານເຮືອນຂອງເພິ່ນກະໄດ້ເນາະ ເຮັດຮົ້ວເຮັດສວນນະ ຄ້າຂາຍກັນໄປພາຍໃນນີ້ ບ້ານເຮືອນ. ອັນນີ້ກໍຄືກັນເນາະ ອອກຍາວໄປເລີຍ. ອັນນີ້ຈະແມ່ນເປັນສົ້ນບ້ານ ເມື່ອກີ້ນີ້ເປັນຕົ້ນບ້ານເນາະ ໂຮງຮຽນປະຖົມສົມບູນປາກງື່ມນີ້ເດ້. ກ່ອນທີ່ເຮົາເຂົ້າມາກໍຈະມາເຫັນໂຮງຮຽນນີ້ ກໍແມ່ນເຂົ້າມາ ອັນນີ້ຈະເປັນທາງອອກບ້ານລະ. ໄກໄດ໋ບາດນີ້ເນາະ ຈຶ່ງຊິອອກຮອດເນາະ. ທາງເຂົ້າບ້ານກໍຖືວ່າປ່ຽວພໍສົມຄວນ ໄລຍະທາງກໍຖືວ່າໄກເຕີບເລີຍ ຄືຂ້າພະເຈົ້າເຂົ້າມານີ້ເລີຍເນາະ. ເພາະວ່າຈາກຊຸມຊົນນີ້ເນາະ ກ່ອນທີ່ເຮົາຈະຮອດທາງແບ່ງໃນສ່ວນຂອງເສັ້ນທາງເລກທີ 13 ໃຕ້ ກໍໄກໄດ໋ເນາະທຸກທ່ານ ໄກໃນລະດັບໜຶ່ງເນາະ. ບ້ານໜອງຂຽດ ໄປເດີນທາງກັບນຳກັນ. ນີ້ລັກສະນະຂອງເສັ້ນທາງທີ່ເຂົ້າມານີ້ ກໍຊິເປັນປະມານນີ້ເລີຍເນາະ. ລັກສະນະບ້ານເຮືອນກໍຈະແມ່ນຢູ່ຫ່າງໆອອກມານອກພີ້ຕື່ມອີກ. ອັນນີ້ຈະແມ່ນເປັນສວນນະ ສວນຢາງພາລາຂອງເພິ່ນຢູ່ນອກພີ້. ເສັ້ນທາງກໍມີເສັ້ນທາງດຽວ ເສັ້ນທາງເຂົ້າອອກເນາະ ແລ້ວກໍເປັນປ່າສອງຂ້າງທາງເລີຍ. ຢູ່ພາຍໃນບ້ານກໍຈະມີພຽງແຕ່ເປັນຊຸມຊົນດຽວເນາະ ແລ້ວກໍການຄ້າຂາຍກໍມີເປັນຮ້ານຂາຍເຄື່ອງຢູ່ພາຍໃນຊຸມຊົນ ບໍ່ເທົ່ານັ້ນເອງເນາະ. ການທີ່ເຮົາຊິມາໂຮງໝໍໃຫຍ່ ໂຮງໝໍນັ້ນກໍຕ້ອງໄດ້ຂັບລົດອອກມານອກພີ້ເນາະ ອອກມານອກ ມາເຂົ້າມາໃນຕົວເມືອງເທດສະບານພີ້. ໂດນໆເນາະ ຈຶ່ງເຫັນລົດກາຍມາຜ່ານມາ. ແຕ່ວ່າກໍຈະມີສາຍໄຟເນາະ ມີເສົາໃຫ້ສົ່ງໃຫ້ເຂົ້າມາຮອດຊຸມຊົນ ເຂົ້າມາຮອດບ້ານເລີຍ. ຂັບອອກມາເລື້ອຍໆເລີຍທຸກທ່ານເນາະ. ທາງກໍປ່ຽວໆມາເລື້ອຍໆເລີຍ ເສັ້ນທາງກໍໄດ້ ດົນໆຈຶ່ງມີລົດກາຍມາ. ຂັບລົດມາປະມານ 10 ນາທີເດ້ທຸກທ່ານ ຈຶ່ງມາເຈີທາງແຍກເນາະ ທາງແຍກເຂົ້າເດ້ ມັນກໍຈະມີປ້າຍບອກນະທຸກທ່ານນະ 5 ກິໂລແມັດນະ ເຂົ້າໄປບ້ານປາກງື່ມເນາະ ກໍຄືບ້ານທີ່ມາເມື່ອກີ້ນີ້ເອງນະທຸກທ່ານ ທີ່ຂ້າພະເຈົ້າມານັ້ນແຫຼະ. ແລ້ວກໍເພິ່ນກໍຈະມີຂຽນບອກເອົາໄວ້ເນາະ ກໍຄືທ່ຽວຊົມນ້ຳສອງສີເນາະ ອັນນີ້ ແລ້ວກໍໄປວັດພະທາດຖິ່ນສ້ອຍເນາະ 6 ຫຼັກ. ອັນນີ້ຈະແມ່ນເປັນເສັ້ນທາງກັບເຂົ້າໄປເສັ້ນທາງເລກທີ 13 ໃຕ້ເດ້ທຸກທ່ານ. ຫ່າງຈາກນີ້ກໍໄກເຕີບຢູ່ເນາະ ຖ້າວ່າເວລາເຮົາເຈັບເປັນອີ່ຫຍັງຕ່າງໆ ມາໂຮງໝໍໃຫຍ່ນີ້ກໍ ໂອ້ ຖືວ່າໄກເຕີບໄດ໋ເນາະທຸກທ່ານເນາະ ຖ້າເປັນກາງຄ່ຳກາງຄືນນີ້ເນາະ. ເບິ່ງຈາກລັກສະນະຂອງເສັ້ນທາງກໍເປັນທາງແດງເດ້ເນາະ ອອກມານີ້ ສອງຂ້າງທາງກໍມີແຕ່ສວນຢາງ ສວນຢາງ ປ່າໜໍ່ໄມ້ນີ້ ສອງຂ້າງທາງນີ້ກໍໄດ້ ແລ້ວກໍມີປ່າມັນຕົ້ນນີ້ ທາງເຂົ້າທາງອອກ. ດົນໆເນາະ ຈຶ່ງເຫັນລົດກາຍມາຄັນໜຶ່ງ ລົດຈັກ ຫຼືວ່າລົດໃຫຍ່ຈັ່ງຊີ້ຫັ້ນນະ ເສັ້ນທາງ ມີປ່າບຸກເບີກເນາະ ບຸກເບີກປ່າແຖວນີ້. ໂດຍລວມແລ້ວເນາະ ກະໃຊ້ໄລຍະທາງຈາກປາກທາງເນາະ ເຂົ້າໄປຫາວັດດັ່ງກ່າວ ກະໃຊ້ເວລາຢູ່ປະມານ 20 ນາທີເນາະ ຈາກປາກທາງເດ້ ກໍຄືເນີ້ຍ ທາງແຍກທີ່ທຸກທ່ານເຫັນຢູ່ເນາະ ກໍຄືໃນສ່ວນທາງດ້ານໜ້ານີ້ ທີ່ຈະເຂົ້າໄປຫັ້ນນະ ປະມານ 20 ນາທີເນາະ. ອັນນີ້ຈະແມ່ນເປັນເສັ້ນທາງເລກທີ 13 ໃຕ້ເດີທຸກທ່ານເນາະ ກຳລັງມີການປັບປຸງ ແລ້ວກໍມີການສ້ອມແປງຢູ່ໃນປັດຈຸບັນນີ້ເນາະ ໂຄງການກໍ່ສ້າງເສັ້ນທາງຂອງເພິ່ນ. ອັນນີ້ກໍຖ້າເຮົາລ້ຽວທາງກ້ຳຊ້າຍກໍແມ່ນກັບນະຄອນຫຼວງວຽງຈັນເນາະ ລ້ຽວທາງກ້ຳຂວາກໍເມືອໄປພຸ້ນແຫຼະເນາະ ເມືອງທ່າພະບາດ ແຂວງບໍລິຄຳໄຊພຸ້ນແຫຼະເນາະ ໄປທາງນັ້ນພຸ້ນເລີຍ. ໂອ້ ເພິ່ນຫວ່ານກ້າຫວ່ານເຂົ້າເນາະ. ອັນນີ້ກໍຄືແມ່ນລັກສະນະເນາະຂອງເສັ້ນທາງທີ່ກຳລັງມີການກໍ່ສ້າງ ແລ້ວກໍມີການປັບປຸງຢູ່ໃນປັດຈຸບັນນີ້. ຂອບໃຈທຸກທ່ານເນາະທີ່ຮັບຊົມວິດີໂອນີ້ ກໍຄືເປັນການນຳພາທຸກທ່ານໄປເບິ່ງນ້ຳສອງສີ ໄປຮູ້ຈັກ ແລ້ວກໍໄດ້ໄປເຫັນເນາະ ເອີ້ນວ່າເປັນເວີນນ້ຳສອງສີເລີຍເນາະ ຈຸດປະກົບກັນລະຫວ່າງນ້ຳງື່ມກັບນ້ຳຂອງເນາະທຸກທ່ານ. ແລ້ວກໍເຮົາຈະໄດ້ເຫັນບ້ານເນາະ ເອີ້ນວ່າບ້ານປາກງື່ມເນາະ ໃນຊື່ປັດຈຸບັນນີ້ ກໍຄືເປັນບ້ານເກົ່າແກ່ເນາະ ເປັນຊຸມຊົນເກົ່າແກ່ ແລ້ວກໍເສັ້ນທາງເຂົ້າອອກກໍເປັນລັກສະນະແນວໃດ. ດຽວຂອບໃຈທຸກທ່ານທີ່ຮັບຊົມ ແລະ ຕິດຕາມເນາະ. ຜິດພາດປະການໃດໃນການນຳສະເໜີຂໍ້ມູນຈຸດໃດເນາະ ບໍ່ຄົບບໍ່ແໜ້ນເນາະ ກໍຂໍໂທດຂໍອະໄພ. ທຸກທ່ານສາມາດຕິຊົມ ແລ້ວກໍແນະນຳເຂົ້າມາເພີ່ມຕື່ມໄດ້ເນາະ. ໃນກ້ອງຄລິບວິດີໂອນີ້ ຝາກທຸກຄົນຕິດຕາມຕໍ່ເນາະ ວ່າວິດີໂອໜ້າຈະພາທຸກທ່ານໄປຮັບຊົມ ແລ້ວກໍໄປເບິ່ງໃນພື້ນທີ່ໃດຕື່ມເນາະ. ສຳລັບວິດີໂອນີ້ຂອບໃຈທຸກທ່ານ ຕິດຕາມຕໍ່ເນາະ ໃນວິດີໂອຖັດໄປຈະພາທຸກທ່ານໄປເບິ່ງ ແລ້ວກໍໄປຮູ້ຈັກໃນພື້ນທີ່ໃດຕື່ມ.